ເຂົາເຈົ້າອອກກວດຄົ້ນເນາະ ບາງລັດບາງເມືອງອອກບ້ານ ເຂົາເຈົ້າກໍຢ້ານເດ້ ເຂົາເຈົ້າບອກວ່າເວລາອອກບ້ານ ຕາມທີ່ໄດ້ຍິນມາເນາະ ໄດ້ຍິນບາງລັດບາງເມືອງບອກວ່າເວລາອອກບ້ານ ສຳລັບຄົນທີ່ບໍ່ໄດ້ເປັນສັນຊາດອາເມລິກາ ຫຼືວ່າບໍ່ໄດ້ເປັນ US citizen ນີ້ຄວນຖື. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ອຸ່ນນີມີເລື່ອງເລົ່າ ອ້າຍອຸ່ນຊິເລົ່າເລື່ອງຫຍັງໃຫ້ FC ຟັງແດ່? ເຮົາຊິຖາມ FC ທຸກຄົນ ຖາມວ່າ ເຮົາອອກບ້ານແຕ່ລະເທື່ອນີ້ນະ ເຮົາເອົາແບບ document ແບບໜັງສືຕິດຕົວເຮົາບໍ່ ແບບບັດຂຽວເວີຍ ແບບ document ຂອງເຮົານີ້ນະ ບັດຂຽວບໍ່ເອີຍ ພາສະປອດບໍ່ເອີຍເນາະ. ເພາະວ່າຫຍັງ? ເພາະວ່າ ນະ ປັດຈຸບັນນີ້ບ້ານເມືອງມີການປ່ຽນແປງ ເຮົາກໍອາດຈະໄດ້ຍິນວ່າຫຼາຍໆລັດ ຫຼາຍໆເມືອງ ໂດຍທີ່ເຈົ້າໜ້າທີ່ນີ້ ເຂົາເຈົ້າອອກກວດຄົ້ນເນາະ ບາງລັດບາງເມືອງອອກບ້ານ ເຂົາເຈົ້າກໍຢ້ານເດ້ ເຂົາເຈົ້າບອກວ່າເວລາອອກບ້ານ ຕາມທີ່ໄດ້ຍິນມາເນາະ ໄດ້ຍິນບາງລັດບາງເມືອງບອກວ່າເວລາອອກບ້ານ ສຳລັບຄົນທີ່ບໍ່ໄດ້ເປັນສັນຊາດອາເມລິກາ ຫຼືວ່າບໍ່ໄດ້ເປັນ US citizen ນີ້ຄວນຖືບັດຂຽວໄປນຳ. ອັນນີ້ເຮົາໄດ້ຍິນຜ່ານໆມາເນາະ ແຕ່ວ່າເຮົາກໍບໍ່ໄດ້ເຫັນແບບວ່າຜູ້ໃດຖືກຈັບແທ້. ແມ່ນ ແຕ່ຊຸດນີ້ເຮົາເຫັນເດ້ແບບນີ້. ແມ່ນເນາະ ທີ່ເລື່ອງເກີດຂຶ້ນຢູ່ຊິກາໂກ ພີ່ນ້ອງ ເກີດຂຶ້ນກັບຊາຍຄົນໜຶ່ງ ລາວມາຈາກປະເທດເອລຊາວາດໍເນາະ. ແມ່ນໆເນາະ. ບັດນີ້ເຮົາຊິ ສຳລັບແມ່ບ້ານເດ້ ຊິອອກບ້ານອອກເຮືອນເດ້. ໂອ້ ສຳລັບແມ່ບ້ານເນາະ ສະໄໝກ່ອນ ຕອນທີ່ຍັງບໍ່ໄດ້ເປັນ citizen ເຮົາກໍມີບັດຂຽວ ແຕ່ວ່າເຮົາກໍເອົາໄວ້ບ້ານ ເນື່ອງຈາກວ່າເຮົາຢ້ານວ່າຄັນເຮົາເອົາໄປນຳ ຢ້ານມັນຕົກເຮ່ຍເສຍຫາຍ. ແມ້ແຕ່ໃບໂຊໂຊເຮົາກໍຍັງເອົາໄວ້ບ້ານ ເຮົາບໍ່ໄດ້ເອົາໄປນຳ. ບັດໂຊໂຊເຮົາກໍຈື່ເອົາເນາະ ທ່ອງ ທ່ອງຈົນຈື່ໃຫ້ມັນຂຶ້ນໃຈ. ເພາະວ່າຫຍັງ? ເພາະວ່າເວລາມັນຕົກເຮ່ຍເສຍຫາຍນັ້ນ ມັນອາດຈະມີຜົນຮ້າຍກັບຄືນມາຫາເຮົາ. ຜົນຮ້າຍແບບໃດ? ໜຶ່ງ ຄັນສົມມຸດວ່າໃບໂຊໂຊເຮົາເສຍ ຄົນພວກມິດສາຊີບເຂົາອາດຈະລັກໄປ ແລະ ເຂົາໄປເຮັດແນວສິ່ງທີ່ບໍ່ດີເນາະກັບບັດເຮົາ. ເຂົາຈະໄປລັກເອົາເງິນຢູ່ໃນທະນາຄານເຮົາບໍ່ ຫຼືວ່າເຂົາເອົາໄປຟ້ຽວເອົາ ຄືແບບ credit card ບໍ່ ຫຼາຍໆຢ່າງເນາະ. ເພາະວ່າຫຍັງ? ເພາະວ່າຢູ່ສະຫະລັດອາເມລິການີ້ເນາະ ພີ່ນ້ອງ number social security ແມ່ນມັນເປັນລະຫັດປະຈຳໂຕຂອງແຕ່ລະຄົນ. ບັດນີ້ແມ່ນໃຊ້ສຳລັບການໄປເຮັດວຽກ ໃຊ້ແທນບັດປະຈຳໂຕເຮົາກໍວ່າແມ່ນ ຖືວ່າແມ່ນລະຫັດອັນສຳຄັນຂອງເຮົາເນາະ. ມັນແມ່ນອັນນະ ບັດນີ້ແມ່ນໃຊ້ຂໍກິນເງິນວ່າງງານ ໄປຫາໝໍ ຂໍກ່ຽວກັບອັນນະ ປະກັນສຸຂະພາບບໍ່ ຫຼາຍສິ່ງຫຼາຍຢ່າງ ຫຼາຍສິ່ງຫຼາຍຢ່າງ ທຸກສິ່ງທຸກຢ່າງຢູ່ບ້ານອັນນີ້. ແມ່ນແລ້ວ ແມ່ນໃຊ້ number ບັດໂຊໂຊນີ້ເນາະ ເປັນລະຫັດອັນສຳຄັນ. ແລ້ວກໍບັດຂຽວເຮົາກໍ ເຮົາບໍ່ໄດ້ຖືຕິດໂຕເຮົາ ແມ່ນ ໄປໃສມາໃສເຮົາບໍ່ໄດ້ຕິດໂຕ. ເພາະວ່າບັດຂຽວນັ້ນເອົາໄວ້ໃຊ້ຍາມກໍລະນີສຳຄັນທີ່ເປັນກໍລະນີທີ່ວ່າເຮົາເຮັດວຽກທາງລັດຖະການທີ່ເຂົາເຈົ້າຕ້ອງການ ຫຼືວ່າເຮົາຈະ fill form ຫຼືວ່າຂຽນຟອມ ຂໍກິນເງິນລັດຖະບານບໍ່ ຫຼືວ່າເວລາເຮົາໄປຂໍອັນນະ ເຮັດບັດພາສະປອດບໍ່ ຫຼືບັດຂຽວເຮົາແມ່ນ ຄັນຊິເວົ້າແລ້ວວ່າ ເອົາໄວ້ໃຊ້ກ່ຽວກັບທາງລັດຖະການກໍວ່າແມ່ນເນາະ. ແມ່ນ ອັນໃດທີ່ມັນສຳຄັນ ອັນນີ້ເຮົາເອົາໄວ້ ແຕ່ວ່າເຮົາບໍ່ໄດ້ຖືອອກບ້ານໄປນຳ ເນື່ອງຈາກວ່າເຮົາຢ້ານມັນເສຍເນາະ. ສຳລັບຄລິບນີ້ເຮົາຊິມາໃຫ້ທຸກໆຄົນເບິ່ງວ່າເຮົາຄວນເຮັດແບບໃດ. ແມ່ນ ເພາະວ່າເລື່ອງມັນກໍເກີດຂຶ້ນຢູ່ແລ້ວ ສະໄໝນີ້ ສະໄໝລັດຖະບານຂອງໂດນັລ ທຣຳເນາະ ເພິ່ນກໍມີກົດຂອງເພິ່ນອອກມາ. ແມ່ນ ແລ້ວແຕ່ພີ່ນ້ອງຈະຄິດເອົາ ເຮົາຊິມາໃຫ້ພີ່ນ້ອງເບິ່ງວ່າມັນເກີດເຫດດຽວນີ້ເນາະ ຍ້ອນເຮົາບໍ່ໄດ້ຖືແມ່ນຫຍັງ ເອກະສານໄປຕິດຕົວເຮົາ. ຄວາມໝາຍວ່າ ຖ້າຫາກວ່າເຮົາບໍ່ມີເອກະສານຕິດໂຕ ມັນຈະເກີດຫຍັງຂຶ້ນກັບເຮົາເນາະ. ເຮົາຊິພາໄປເບິ່ງຄລິບເນາະພີ່ນ້ອງເນາະ ໄປເບິ່ງຄລິບກ່ອນ. Rubén, generalmente tú estás en este vecindario y estás en esta esquina, ¿por qué? Porque yo vengo a ayudarle al señor de los tamales a limpiar aquí el parqueadero, y ya él me da mi tamalito, me da mi atolito. Rubén Antonio Cruz, de 60 años y originario de El Salvador, asegura estaba sentado con su amigo sobre la Clark y Lunt cuando, según relata, agentes de inmigración se detuvieron frente a ellos. Sí me sorprendieron porque yo estaba mirando mi teléfono y de presto se bajan aquí, pum, acá. derechito para acá. Y dice, "Hey, you guys, you gotta pay for." I said, "Sí tengo, tengo, pero no los tengo conmigo, los tengo en la casa. Vamos a mi casa, si yo se los saco y se los demuestro." Dice, "No, no podemos hacer eso. Es ilegal." Las multas siempre han existido, pero el problema es que nunca antes habíamos escuchado que ICE te diera una multa por no traer tus papeles. Lo que es cierto es que todos los que somos residentes legales tenemos la obligación de siempre portar nuestra tarjeta con nosotros. Bajo la ley federal, los residentes permanentes deben portar su tarjeta de registro en todo momento. Sin embargo, abogados explican que la práctica de aplicar multas por parte de ICE casi nunca se aplicaba hasta ahora. No me gusta andar mis papeles conmigo porque no, yo los he perdido muchas veces. Y dice, él mismo de migración me dijo, "Cargue sus papeles con usted porque lo podemos parar otra vez y va a haber problema." Rubén asegura que se sintió dolido y teme no poder pagar la multa. Rubén, después de lo que pasaste, ¿cómo te sientes tú? Pues yo me sentí asustado porque dije yo, "¿Qué va a pasar? Me mandan para El Salvador y allá, ¿qué voy? A mi país, ¿a qué voy? No tengo nadie quien llegar allá a mi país." Este incidente ocurrió el jueves y hasta esta noche el Departamento de Seguridad Nacional no ha brindado comentarios sobre este caso o el número de infracciones que han dado a personas por no portar su identificación aquí en el área de Chicago. Desde Rogers Park, Jorge Santiago, Noticiero Telemundo Chicago. ໂອເຄເນາະພີ່ນ້ອງ ທີ່ເບິ່ງຄລິບກໍເປັນພາສາ Hispanic ຫຼືວ່າ Mexican ແຕ່ສ່ວນຫຼາຍກໍເປັນ subtitle ເຮົາກໍໄດ້ອ່ານ subtitle ເອົາ ສຳລັບຄົນທີ່ອ່ານພາສາອັງກິດໄດ້ເນາະ. ແຕ່ວ່າວັນນີ້ເຮົາຊິມາໃຫ້ແມ່ບ້ານມາແປວ່າເຂົາເຈົ້າສຳພາດຊາຍຄົນນັ້ນເກີດຫຍັງຂຶ້ນ ເນາະ ພີ່ນ້ອງ. ເຮົາກໍຊິມາສະຫຼຸບເປັນພາສາລາວ ເອົາຕາມທີ່ແມ່ບ້ານເຂົ້າໃຈເນາະ ຄ່າວໆ. ເຫດເກີດຂຶ້ນກັບຊາຍທີ່ລາວຢູ່ຊິຄາໂກ ໃນຂະນະທີ່ ມັນເກີດຂຶ້ນໃນຂະນະທີ່ຄ້າຍໆແລງຄືບ້ານເຮົານີ້ແຫຼະເນາະ. ລາວກໍອອກໄປຫຼິ້ນນຳໝູ່ລາວຍາມມື້ແລງ ເພາະວ່າໝູ່ລາວກໍຂາຍເຄື່ອງຢູ່ອ້ອມແອ້ມແຖວນັ້ນ. ຫຼັງຈາກນັ້ນລາວກໍໄປຫຼິ້ນກັບໝູ່ ໃນຂະນະນັ້ນລາວກຳລັງຫຼິ້ນໂທລະສັບຢູ່ ກໍມີເຈົ້າໜ້າທີ່ ICE ຂີ່ລົດມາ ກໍໄປຈອດຢູ່ທາງໜ້າເນາະ ຈອດຈຶກຢູ່ທາງໜ້າ. ພໍແຕ່ລົງລົດອອກມາກໍຖາມລາວວ່າ ຂ້ອຍຂໍເບິ່ງໜັງສືເຈົ້າແດ່ ຊັ້ນເດ. ລາວກໍບອກວ່າ ໂອ້ ໜັງສືຂ້ອຍກໍບໍ່ມີແຫຼະ ໜັງສືຂ້ອຍຢູ່ບ້ານ ຄັນເຈົ້າຢາກເບິ່ງ ຂ້ອຍກໍຊິພາເຈົ້າໄປເອົາ. ແລະ ຫຼັງຈາກນັ້ນເຈົ້າໜ້າທີ່ກໍບໍ່ຖາມໜ້າຖາມຫຼັງ ກໍເອົາລາວຂຶ້ນລົດເນາະ ລວບລາວຂຶ້ນລົດເລີຍ. ຫຼັງຈາກເອົາລາວຂຶ້ນລົດແລ້ວ ກໍພາລາວຂີ່ລົດອ້ອມແອ້ມຢູ່ແຖວໆນັ້ນແຫຼະ ເພາະວ່າຢູ່ບໍລິເວນນັ້ນແມ່ນບໍລິເວນໃກ້ໆກັບສະຖານທີ່ທີ່ລາວພັກຢູ່ຫັ້ນ ລາວກໍຢູ່ອາພາດເມັນຢູ່ແຖວນັ້ນ. ແລະ ນອກຈາກນັ້ນລາວກໍຍັງເປັນໂລກຫົວໃຈອີກເນາະ. ພໍ່ລຸງນັ້ນລາວອາຍຸ 60 ປີ ລາວກໍຢ້ານ ແຕ່ວ່າໃນຂະນະທີ່ເຈົ້າໜ້າທີ່ສອບຖາມລາວ ພາລາວຂີ່ລົດໄປນຳ ສອບຖາມລາວໄປນຳ ຈົນໄດ້ຮູ້ຄວາມຈິງວ່າສິ່ງທີ່ລາວເວົ້າມານັ້ນ ລາວບໍ່ໄດ້ຂີ້ຕົວະ ໝາຍຄວາມວ່າລາວສາມາດຕອບໄດ້ທຸກໆຄຳຖາມ ເພື່ອຢືນຢັນວ່າລາວຫັ້ນຢູ່ສະຫະລັດອາເມລິກາແບບຖືກກົດໝາຍ ແລະ ລາວກໍມີບັດຂຽວ. ແລ້ວຫຼັງຈາກນັ້ນ ຫຼັງຈາກເຈົ້າໜ້າທີ່ເພິ່ນເຊື່ອໝັ້ນວ່າລາວບໍ່ໄດ້ຂີ້ຕົວະ ແລ້ວກໍປ່ອຍໃຫ້ລາວກັບບ້ານ. ແຕ່ວ່າກ່ອນທີ່ຈະປ່ອຍໃຫ້ລາວກັບບ້ານນັ້ນ ພັດວ່າຂຽນທິເກັດໃຫ້ລາວເນາະ ວ່າປັບໃໝ ຍ້ອນວ່າລາວຫັ້ນບໍ່ຖືບັດຂຽວໄປນຳເນາະ. ຄ່າເຈົ້າໜ້າທີ່ປັບໃໝລາວຫັ້ນໃນມູນຄ່າ 130 ໂດລາເນາະ. ແລ້ວຫຼັງຈາກນັ້ນ ເຈົ້າໜ້າທີ່ຜູ້ຊ່ຽວຊານທາງດ້ານກົດໝາຍເນາະ ເພິ່ນກໍໄດ້ອອກມາເລົ່າ ອອກມາໃຫ້ຄວາມຮູ້ກ່ຽວກັບການຖືບັດຂຽວໄປນຳນັ້ນ ວ່າຄັນເຮົາບໍ່ຖືບັດຂຽວໄປນຳລະ ມັນມີບໍ່ກົດໝາຍແບບນີ້ທີ່ວ່າໄດ້ມີການປັບໃໝກັນເກີດຂຶ້ນເນາະ. ເຮົາກໍຊິມາເບິ່ງ ເພາະວ່າຜູ້ຊ່ຽວຊານດ້ານກົດໝາຍຕັ້ງຂໍ້ສັງເກດວ່າ ກົດໝາຍແບບນີ້ທີ່ວ່າປັບໃໝຄົນທີ່ບໍ່ຖືບັດຂຽວນີ້ນະ ມັນບໍ່ເຄີຍຖືກໃຊ້ມາກ່ອນ. ແຕ່ຖາມວ່າມັນເຄີຍມີບໍ່ເນາະ ເພິ່ນວ່າຄ່າປັບແບບນີ້ນີ້ມັນມີມາຕະຫຼອດ ແຕ່ວ່າບັນຫາຄືບໍ່ເຄີຍໄດ້ຍິນວ່າມີຄະດີໃດ ຫຼືວ່າມີຜູ້ໃດໄດ້ຖືກເຈົ້າໜ້າທີ່ນັ້ນປັບໃໝແບບແນວນີ້. ແບບວ່າເຮົາບໍ່ມີບັດຂຽວ ແລະເຈົ້າໜ້າທີ່ມາລະຊິມາຖາມເຮົາວ່າເຈົ້າມີບັດຂຽວບໍ່? ບໍ່ມີ ແລະຊິຂຽນທິເກັດໃຫ້. ກົດໝາຍຫັ້ນມີ ແຕ່ວ່າບໍ່ເຄີຍມີໃຜໄດ້ໃຊ້ແບບນີ້ເນາະ. ຫຼັງຈາກນັ້ນ ທະນາຍຄວາມ ຫຼືວ່າຜູ້ຊ່ຽວຊານດ້ານກົດໝາຍ ລາວກໍເລີຍບອກວ່າ ນະປັດຈຸບັນນີ້ ປະທານາທິບໍດີ ໂດນັລ ທຣຳ ໄດ້ລົງນາມໃນຄຳສັ່ງຝ່າຍບໍລິຫານເມື່ອຕົ້ນປີນີ້ ສັ່ງໃຫ້ກະຊວງຄວາມໝັ້ນຄົງແຫ່ງມາຕຸພູມ ບັງຄັບໃຊ້ກົດໝາຍຄົນເຂົ້າເມືອງທັງໝົດ, ຊຶ່ງເປັນສ່ວນໜຶ່ງຂອງລຳດັບຄວາມສຳຄັນໃນການບັງຄັບໃຊ້ກົດໝາຍ, ຊຶ່ງເປັນການ ພລິກກັບນະໂຍບາຍທີ່ມີມາຍາວນານ ໃຫ້ເຈົ້າໜ້າທີ່ມີອຳນາດໃນການບັງຄັບໃຊ້ກົດໝາຍຢ່າງມີດຸນພິນິດ. ໝາຍຄວາມວ່າ ກົດໝາຍຂອງທ່ານປະທານາທິບໍດີ ໂດນັລ ທຣຳ ນີ້ ປັດຈຸບັນນີ້ໃຫ້ສິດແກ່ເຈົ້າໜ້າທີ່ໄອສ໌ ມີສິດທີ່ຈະອອກ ມີສິດທີ່ຈະຕັດສິນໃຈທີ່ຈະໃຫ້ທິກເກັດແກ່ຜູ້ໃດກໍໄດ້. ກໍຄືເຮົາໄດ້ຍິນວ່າ ປັດຈຸບັນນີ້ເຈົ້າໜ້າທີ່ໄອສ໌ ເຂົາເຈົ້າມີສິດທີ່ຈະຈັບໃຜກໍໄດ້. ຄືສົມມຸດວ່າເຫັນໜ້າລະ ເຫັນໜ້າເຮົາຈັ່ງຊີ້ວ່າມີຄວາມສົງໄສ ເອົາໄປກ່ອນ. ແລ້ວຫຼັງຈາກນັ້ນຈຶ່ງໄປສືບຖາມລາວເລື່ອງວ່າ ເຮົາເປັນຄົນມາຈາກໃສ ມີບັດຫຼືບໍ່ ເປັນຄົນສັນຊາດອາເມລິກາຫຼືບໍ່ ຈັບໄປສາກ່ອນ ເພາະວ່າທາງໂດນັລ ທຣຳ ນີ້ອອກກົດໝາຍມາວ່າໃຫ້ເຈົ້າໜ້າທີ່ນີ້ມີສິດ ຢາກເຮັດຫຍັງກໍເຮັດ ຕັດສິນໃຈເອົາໂລດ. ຄັນເຈົ້າຄິດວ່າເຈົ້າສົງໄສ ເຈົ້າຢາກຈັບ ເຈົ້າກໍຈັບ ເຈົ້າຢາກໃຫ້ທິກເກັດ ເຈົ້າກໍໃຫ້. ສິດຢູ່ນຳຕອນໄອສ໌ເນາະ ຕຳຫຼວດໄອສ໌ ແມ່ນໆ ເຂົາເຈົ້າໃຫ້ສິດ ຖືວ່າໃຫ້ສິດ 100%. ດຽວນີ້ຜູ້ໃດໄປໃສມາໃສ ເຮົາກໍຕ້ອງໄດ້ລະມັດລະວັງຕົວເນາະ. ຄັນວ່າໄປ ເຮົາກໍໄປໃນທີ່ທີ່ເຮົາເຄີຍໄປເຄີຍມາ, ແຕ່ວ່າຄັນເຮົາໄປນອກເໜືອຈາກສະຖານທີ່ທີ່ເຮົາເຄີຍໄປ ເຮົາກໍຄວນຖືບັດຂຽວ. ຖ້າຫາກວ່າຄົນໃດທີ່ເປັນຊິຕິເຊັນ ຄັນສົມມຸດວ່າອອກຕ່າງລັດຕ່າງເມືອງ ຄັນຢ້ານກໍເອົາໄປນຳ ເພາະວ່າ ພາສປອດ ແມ່ນ ຕ້ອງຖືພາສປອດໄປນຳ ເພາະວ່າ ອັນນີ້ເຮົາກໍເວົ້າມາໃຫ້ແລ້ວແຕ່ທ່ານຕັດສິນໃຈເອົາເນາະ. ແມ່ນ ອັນນີ້ເຮົາວ່າ ອັນນີ້ກໍລະນີ ກໍລະນີຕົວຢ່າງທີ່ມັນເກີດຂຶ້ນ ເຮົາກໍມາເລົ່າໃຫ້ຟັງ. ອັນນີ້ກໍເກີດຂຶ້ນແທ້. ແມ່ນ ແຕ່ວ່າເຄສທຳອິດທີ່ເຮົາເຫັນທີ່ເຂົາເຈົ້າເພິ່ນອອກຂ່າວທີ່ໃຫ້ທຸກໆຄົນເຫັນວ່າເກີດຂຶ້ນແທ້ ເລື່ອງຈິງແທ້. ແມ່ນໆ ແລ້ວແຕ່ຜູ້ຊົມຜູ້ເບິ່ງຕັດສິນໃຈເອົາເນາະ. ແມ່ນ ອັນນີ້ແມ່ນກໍລະນີແບບຢ່າງທີ່ເຮົາເອົາມາໃຫ້ທຸກຄົນໄດ້ເບິ່ງ. ຖ້າຫາກວ່າໃຜຄິດວ່າ ໂອ້ຍ ຂອງສ່ຳນີ້ບໍ່ຢ້ານກໍບໍ່ເປັນຫຍັງເນາະ, ແຕ່ວ່າສຳລັບຄົນໃດທີ່ຢ້ານ ຫຼືວ່າຄົນໃດມີສະຕິ ອັນນີ້ເຮົາເບິ່ງໄວ້ ເຮົາກໍເບິ່ງໄວ້ເປັນບົດຮຽນ, ຄັນຢ້ານເຮົາກໍເອົາໄປນຳ. ບາງຄົນວ່າ ໂອ້ຍ ອອກໄປໃກ້ໆກໍຊິຖືບັດຂຽວໄປນຳບໍ່ ຈັ່ງຊີ້. ອັນນີ້ກໍສຸດແລ້ວແຕ່ຊິຕັດສິນໃຈເນາະ. ກໍຄືພໍ່ຕູ້ແມັກນີ້ແຫຼະເນາະ ອາຍຸ 60 ປີນີ້ແຫຼະ ລາວບອກກັບເຈົ້າໜ້າທີ່ວ່າ ເຫດຜົນທີ່ລາວບໍ່ຖືບັດຂຽວໄປນຳ ຍ້ອນວ່າລາວເຄີຍເຮັດບັດຂຽວຂອງລາວນັ້ນເສຍ. ຫຼັງຈາກເສຍແລ້ວ ເວລາໄປຂໍຍື່ນເອກະສານຕໍ່ກໍລາຄາແພງ. ລາວເຄີຍຍື່ນໄປຂໍບັດຂຽວເພື່ອຣີນິວເນາະ ຫຼືວ່າໄປຂໍໃໝ່ນີ້ ຄ່າຟີນີ້ 415 ດອນ ລະມັນກະແພງສຳລັບລາວ ແລ້ວກະໃຊ້ເວລາດົນ ເປັນເວລາ 3 ເດືອນຫາ 6 ເດືອນ ມັນສ້າງຄວາມຫຍຸ້ງຍາກເນາະ. ບາງຄົນໄປຂໍຕໍ່ນີ້ກະໃຊ້ເວລາເປັນປີ. ອັນນີ້ກະ ຖ້າຫາກວ່າຄັນສຳລັບຄວາມຄິດຂອງແມ່ບ້ານເນາະ ແລກເອົາລະຫວ່າງ 415 ດອນກັບ 130 ດອນທີ່ເຂົາປັບໃໝ ເອົາ ຈັກໃໝກໍໃໝຊະໄປ ດີກ່ອນທີ່ວ່າເຮົາຫັ້ນນະເຮັດເສຍເນາະ ແລ້ວເຮົາໄປຕໍ່ໃໝ່ ເຮົາບໍ່ຮູ້ເດ້ວ່າປັດຈຸບັນນີ້ເຮົາຊິໄດ້ຄືນ ຫຼືເຮົາບໍ່ໄດ້ຄືນ ມັນສ່ຽງ. ມື້ນັ້ນລາວກໍໂຊກດີຄືກັນ. ບາງເທື່ອຕຳຫຼວດໄອສ໌ອາລົມບໍ່ດີເດ້ ບາງເທື່ອເຂົາເຈົ້າຈັບໄປຂັງຊະກ່ອນ. ລາວກໍຢ້ານເນາະ ລາວຢ້ານຖືກເຂົາຈັບໄປເອລຊາວາດໍ ລາວວ່າ ລາວກໍຢ້ານ. ສົມມຸດວ່າເຂົາເຈົ້າບໍ່ສຳພາດລາວ ຖາມລາວຈັ່ງໃດກໍຢ່າງ ເອົາໄປກ່ອນ ເອົາໄປຊະກ່ອນ. ອັນນີ້ກໍເສຍເວລາເຮົາອີກ. ແມ່ນ ຍັງດີ ອັນນີ້ເຮົາກໍຊິເປັນດ້ານໜ້າ 50 50 50 50 ຊິຖືໄປນຳຫຼືບໍ່? ເຮົາກໍເປັນຕາໜ້າຄິດເດ້ແບບນີ້ ເພາະວ່າຕັດບັນຫາທຸກສິ່ງທຸກຢ່າງ ເພື່ອສະບາຍເຮົາ ແລະ ບໍ່ເສຍເວລາເຮົາອີກ. ບໍ່ ແມ່ບ້ານຊິເອົາໄວ້ບ້ານ ຢ້ານມັນເສຍ. ເພາະວ່າຫຍັງ? ເພາະວ່າຢ້ານວ່າ ຄັນເຮົາເຮັດເສຍ ມັນກໍມີຄວາມສ່ຽງອີກ ເອົາໄປຕໍ່ ບັດນີ້ໄປຕໍ່ບັດຂຽວ ມັນບໍ່ແມ່ນຂອງງ່າຍເດ້ປັດຈຸບັນນີ້. ຈັ່ງວ່າລະ ຈັ່ງໃດກໍ ສິ່ງສຳຄັນຄືເວລາເຮົາໄປໃສມາໃສເນາະ ບ່ອນໃດທີ່ເຮົາບໍ່ເຄີຍໄປຫັ້ນນະ ເຮົາຢ່າສູ່ໄປ. ເອົ້າ ສົມມຸດເຄສຕົວຢ່າງຄື ຜູ້ຕູ້ນີ້ເນາະ ລາວເຄີຍໄປຊຸມື້ ບ້ານລາວເອງເນາະ. ແມ່ນ. ແຕ່ລະມື້ລາວກໍອອກມານັ່ງຫຼິ້ນນຳໝູ່ ມາຊ່ອຍໝູ່ຂາຍເຄື່ອງ. ເຮົາຊິຮູ້ວ່າເຮົາກ້າວຂາອອກໜ້າບ້ານຈັ່ງຊີ້ ໄປຕະຫຼາດໃສ່ນ້ຳມັນບໍ່ຈັ່ງຊີ້ ຍ່າງໄປຕະຫຼາດ ເຮົາຊິໄປຮູ້ວ່າໄປເຈີຕຳຫຼວດໄອສ໌ ເນາະ. ເຮົາບໍ່ຮູ້ວ່າເຮົາຊິເຈີບັນຫາແບບນີ້ ມັນເກີດຂຶ້ນໄດ້ທຸກຍາມ. ແມ່ນ. ເພາະສະນັ້ນເຮົາຊິລະມັດລະວັງສ່ຳໃດກໍຊິເຈີຄືກັນ ເພາະວ່າອັນນີ້ກໍຄວນໄປຄິດພີ່ນ້ອງ. ແມ່ນເນາະ. ວ່າຊິຖືໄປນຳຕະຫຼອດບໍ່ ຫຼືວ່າຊິເຮັດແນວໃດ ເນາະ. ລຳບາກ ເກັບໄປຄິດເບິ່ງເນາະພີ່ນ້ອງເນາະ. ບໍ່ ແມ່ບ້ານເອົາໄວ້ບ້ານ. ເອົາແຕ່ວ່າເອົາແລ້ວແຕ່ສະດວກເນາະ. ໃຫ້ອຸ່ນໄປປະກັນເອົາ. ເອົາ ບໍ່ຍາກ ບໍ່ຍາກ. ເນາະ. ແຕ່ວ່າມັນເສຍເວລາ ເຮົາແຕ່ເກັບໄປຄິດເບິ່ງວ່າສົມຄວນເຮົາຊິເຮັດແບບໃດ. ເອົາໄປນຳກະສ່ຽງ ເອົາໄວ້ບ້ານກະສ່ຽງ ຈັກຊິເຮັດຈັ່ງໃດ. ຈັ່ງວ່າ ໂອ້ຍ ຊຸມື້ນີ້ມັນຢູ່ຍາກ ບໍ່ອອກບ້ານຊ້ຳລະນີ້ເນາະ. ເຮົາຕ້ອງໄດ້ອອກ. ມີແຕ່ໄປການມາບ້ານ ໄປການມາບ້ານ ພັດວ່າໄປລັກເອົາ ລັດເຈົ້າໜ້າທີ່ໄອສ໌ ໄປລັດເອົາຢູ່ຫົນທາງອີກ. ແມ່ນ ໄປການ ໄປການ ເຂົາເຈົ້າສາມາດຢຸດລົດເຈົ້າໄດ້ອີກ ເນາະ. ໄປການກໍຂີ່ລົດ. ແມ່ນ. ໂອ້ຍເນາະ. ເຂົາເຈົ້າຢຸດໄດ້ທຸກສິ່ງ ທຸກໆເວລາ ແລ້ວແຕ່ເພິ່ນສົງໄສເຮົາ. ແມ່ນໆ. ອັນນີ້ກໍຝາກໄວ້ໃຫ້ທຸກຄົນເນາະ ເປັນຂໍ້ຄິດໄປນຳກັນ. ອັນນີ້ແມ່ນແລ້ວແຕ່ດຸນພິນິດຂອງແຕ່ລະຄົນ ໝາຍຄວາມວ່າແລ້ວແຕ່ແຕ່ລະຄົນຈະພິຈາລະນາເອົາເອງວ່າຄວນຫຼືບໍ່ຄວນ. ອັນນີ້ມັນແມ່ນສິດທິສ່ວນຕົວເນາະ ເຮົາກະອອກມາເອົາຄລິບນີ້ອອກ ແບບເຕືອນເຮົາເນາະ. ແມ່ນ. ເຕືອນສະຕິເຮົາ. ແມ່ນ ອອກມາເຕືອນສະຕິໃຫ້ຫຼາຍໆຄົນໄດ້ເຫັນ. ເຮົາກໍບໍ່ໄດ້ເວົ້າໃຫ້ຢ້ານ ແຕ່ວ່າເຮົາກໍເວົ້າໃຫ້ທຸກຄົນໄດ້ເຫັນວ່າ ມັນເກີດສະພາບອີ່ຫຍັງເກີດຂຶ້ນນະປັດຈຸບັນນີ້ ເຮົາກະມີສະຕິລະວັງຕົວໄປນຳກັນ. ບາງຄົນຄັນອັນໃດມັນບໍ່ເກີດກັບໂຕເອງກະບໍ່ຢ້ານ ຄັນມັນເກີດແລ້ວ ເຮົາກະບໍ່ຮູ້ເນາະ. ກັນໄວ້ດີກວ່າແກ້ ດຽວມັນແຍ່ແລ້ວມັນຊິແກ້ບໍ່ທັນ ເພິ່ນວ່າ ວ່າຊັ້ນເນາະ. ເນາະ ແມ່ນ. ໂອເຄເນາະ ພີ່ນ້ອງເນາະ. ເຮົາຝາກໄວ້ທຸກໆຄົນໄປຄິດເບິ່ງ ເຮົາຊິຈົບໄວ້ພຽງເທົ່ານີ້ເນາະ. ແມ່ນ. ໂອເຄ ພົບກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ບາຍບາຍ. ໂອເຄ ບາຍບາຍ.